ມຶງຢ່າໄປເຜີຢືມຄວາຍເຂົາຂີ່ນະ. ມາອີກ ມາອີກ ພໍ ຈອດ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ ມື້ນີ້ມາຊ້າມາສາຍເນາະ ເພາະບໍ່ວ່າງຖ່າຍຄລິບພີ່ນ້ອງ ເມື່ອຍເນາະ. ເມື່ອວານນີ້ພາກັນກົນອັນດິນກັບສະຫຼອຍ ແລ້ວກະຫາມກະສອບຂີ້ໝູມາເທເມື່ອວານ ຈັກຫຍັງຢາມບໍ່ ເຈັບຫຼັງ ເຈັບແອວເນາະ ເຮັດວຽກໜັກຫຼາຍແຫຼະ ບໍ່ໄຫວແລ້ວ ດຽວນີ້ຮູ້ສຶກວ່າເຈັບແອວແຮງ ຍ່າງກໍຈົນຫຼັງກົງຢູ່ນີ້ພີ່ນ້ອງ ບໍ່ມີເຫື່ອບໍ່ມີແຮງນະ. ມື້ນີ້ກໍເລີຍວ່າຊິພາກັນມາອັນນີ້ພີ່ນ້ອງ ຂົນໄມ້ນີ້ໄປຖິ້ມຢູ່ນາເນາະ ໄວ້ຈູດຢູ່ນາຍາມມັນຕາຍພຸ້ນແຫຼະ. ອັນນີ້ໄມ້ມັນບໍ່ຕາຍແລ້ວ ມັນຈູດແນວໃດກໍບໍ່ໄໝ້ພີ່ນ້ອງ ກໍເລີຍຈ້າງຄູ່ແຝດມາຂົນໄປຖິ້ມຊ່ອຍເນາະ. ນີ້ແຫຼະ ໃຊ້ອັນແຮງງານຜູ້ໄວລຸ້ນນີ້ແຫຼະ ບໍ່ມີເຈັບແອວດອກ ຍັງບໍ່ທັນໄດ້ລູກໄດ້ເມຍ. ເອົາດີເດີ ຊິຈ້າງດອກຜູ້ລະ 10,000 ແຕ່ກໍມັນບໍ່ໜັກດອກພີ່ນ້ອງ ມັນມີແຕ່ໄມ້ເສັ້ນແບບເລັກໆນ້ອຍໆນີ້ແຫຼະນີ້ ແບບນີ້ແຫຼະ ມີແຕ່ແບບນີ້ ບໍ່ໄດ້ໜັກດອກ. ມີຢູ່ປະມານສອງ ສີ່ ຫົກ ເຈັດກອງເນາະ ພຸ້ນ ໄປຮອດພຸ້ນ ແລ້ວບອກວ່າຊິໃຫ້ເຂົາເຈົ້າມາເຖີກດິນໃຫ້ເນາະ ໃຫ້ມາເຖີກດິນໃຫ້ມັນພຽງນີ້ ເພາະມັນເປັນກະຕຸກກະຕາກຮອຍໄຖນີ້ພີ່ນ້ອງ ໃຫ້ເຂົາເຈົ້າເຖີກມັນພຽງ ແລ້ວແບບວ່າໃຫ້ລົດນັ້ນລົດນີ້ເຂົ້າມາງ່າຍ ລົດຈັກລົດໄຖລົດຫຍັງເຂົ້າມາງ່າຍຫັ້ນນະ ມັນພຽງ ແລ້ວກໍບໍ່ໃຫ້ມັນເປັນຫຍ້າເປັນຫຍັງ ໃຫ້ເຂົາເຖີກແປນໆຊີ້. ໂອ້ຍ ເອົາ ຈັກຖ້ຽວນີ້ຫຳ ຄືເຕັມລົດເລີຍ. ໂອ້ ໂອ້ຍ ໂຍນໃສ່ຫົວກັນນະ ເລີຍໄປໃສ່ຫົວ ເລີຍໃສ່ຫົວບັກໄຊ ຊິບໍ່ຫງາຍລົງບັກຫງາງຢູ່ ແລ້ວ ແລ້ວບໍ່ແລ້ວ ໄດ້ກອງດຽວຊ່ຳແລ້ວນີ້. ສາມມື້ສົ່ງໂຮງບານ. ໂອ້ຍ ເມື່ອຍນຳພະນັກງານນີ້ເດ້ ແບບນີ້ ຍັງວ່າຢູ່ຂີ້ຄ້ານຕິດ. ໂອ້ຍ ຂີ່ລົດ ເຕັມລົດແລ້ວພີ່ນ້ອງ ບາດນີ້ໄດ້ສາມກອງເຕັມລົດ ເຫຼືອອີກສີ່ກອງ ນີ້ ສີ່ຫ້າກອງ ເທົ່ານັ້ນແຫຼະ ໃຫ້ມັນເບິດບາດດຽວ. ເບິດບໍ່? ຈັດດີໆ ມັນໂລດຂຶ້ນສູງຊື່ໆ ແທ້ໆ ເຮົາບໍ່ມີໄມ້ທາງລຸ່ມນະພີ່ນ້ອງ ເທີນຂຶ້ນເທີນຂຶ້ນຢ່າງດຽວ. ເບິ່ງນະ ທາງລຸ່ມເຮົາບໍ່ມີໄມ້ຊັ້ນ ໂງງໆເຈງເວງຢູ່. ຊີມອນໂຍນໃສ່ໂຍນໃສ່ເລີຍ ເອົາລົງງ່າຍ ຊີມອນເອົາໄປແລ້ວກໍຍໍລົດໄຖລົງໂລດ ຫຼືວ່າຂີ່ແຮງໆ ມັນປີ້ນລົງບໍ່? ໃບໜ້າມັນແດ່ ໃສ່ ເອົາໃບແກ້ມມັນດູ. ສະຕາດ ສະຕາດ ຢ່າເອີ້ນວ່າຕິດ ມັນບ້ານນອກ. ສະຕາດ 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 ໄປທາງໃດບັດນີ້ຊິອອກໄດ້? ຮະ? ໝູນລະ ຫາເວົ້າ ບໍ່ເອົາເດີ ລັກຫົວຫັກນະ ໂພດໂພ. ໂອ້ຍ ມັນບໍ່ຕິດ ເອົາດູ. ຜູ້ລ້ຽງຢ້ານ ຜູ້ລ້ຽງເອງຢ້ານເອງ ໂອ້ຍ ຂີ່ແບບວ່າລຸລົງໃສ່ຫົວ ຄ່ອຍໄປ. ຄ່ອຍໆ ຄ່ອຍໆ ຂອງໄທຢູ່ແລ້ວ ບໍ່ຕ້ອງຫ່ວງ. ເຮົາຍ່າງເອົາໃສ່. ຄ່ອຍໆໄປ ແນມໜ້າແນມຫຼັງ. ດຽວຊິສ້ອມໃຫ້ດອກ. ໄປ ລົດກໍບໍ່ໄດ້ມີຫຍັງ ມີແຕ່ເຄິ່ງໜຶ່ງຂຶ້ນເທິງແນ່ ເຫ່ຍແຫຼະ. ຊິເອົາໄປຖິ້ມຢູ່ນາພຸ້ນພີ່ນ້ອງ ບໍ່ຮອດໃສດອກ ສອດລົງ. ໂອ້ ຍັງຈະ ພີ່ ຍັດທາງຫຼັງພີ່ຫຳ ຢ່າໄປຍັດໃສ່ໃນຫົວນະ ມັນຊິລົງທັບຫົວເຈົ້າຂອງຫັ້ນນະ. ໂອ້ ນີ້ຍັດລົງຊ່ອງມັນນີ້ ເພິ່ນລະໄປຖິ້ມໃສ່ແຕ່ໃນຫົວນະ ຂັບໄປວ່າມັນໂຫງຍລົງໃສ່ຫົວເວນນີ້ເນາະ. ສອງ ສີ່ ຫົກ ໂອ້ຍ ຍັງຫົກກອງ ເບິ່ງ ຫົກກອງກໍມັນບໍ່ໃຫຍ່ຄືກອງເມື່ອກີ້ ມັນກອງນ້ອຍ ຍັງເຫຼືອແຕ່ກອງນ້ອຍເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫ້າກອງນ້ອຍ. ອັນໂກນນີ້ກໍບໍ່ເອົາໄວ້ພີ່ນ້ອງ ໄວ້ໃຫ້ໜູມາຊົນ. ອັນນີ້ນະເອົາໄວ້ປູກຫຍັງເນາະ ເພາະວ່າມັນເປັນໂກນແລ້ວ ອີ່ແມ່ຊິເອົາດິນເຂົ້າ ແລ້ວກະຕັ້ງມັນໄວ້ ເອົາດິນເຂົ້າປູກຜັກປູກຫຍ້າໃສ່ ມັນງາມເດ້ ຄັນເຮົາປູກໃສ່ໂກນໄມ້ພີ່ນ້ອງ ມັນມີຝຸ່ນໃນໂກນໄມ້ເນາະ. ຄືກັນພີ່ນ້ອງ ຕົວໃດມັນຕັ້ງໄດ້ກໍປູກເນາະ ແຕ່ຕັ້ງບໍ່ໄດ້ກໍປາມັນຕາຍແລ້ວຈູດ. ມີເຕັມລົດເດີ. ໂອ້ຍ ເບິ່ງໄມ້ເຮົາພີ່ນ້ອງ ຈັບມັນໄວ້ ຄັນລົງກໍລົງນຳກັນ. ໂຊເຟີກໍໂຊເຟີຮ້ອຍ ຈ້າງມາຂົນໄມ້ເທື່ອດຽວກໍຕຳປະຕູຈົນຫັກ. ສຽງດັງປັງ ຄົນມາຖິ້ມຢູ່ນາພີ່ນ້ອງ ນາເຮົາເອງເນາະ ມາຖິ້ມໄວ້ເດີນໆເຮົາ ແລ້ວກະໄວ້ຈູດບັດໄມ້ມັນຕາຍເນາະ ເພາະວ່າໄວ້ຢູ່ພຸ້ນມັນຈູດບໍ່ໄດ້ ເລີຍຂົນອອກມາພີ້ຊະ. ວ່າຊິໃຫ້ລົດດຸດເຂົ້າມາເຖີກໃຫ້ມັນພຽງພີ່ນ້ອງ ບໍ່ໃຫ້ມັນເປັນດິນຂຸກຂັກຫັ້ນນະ ພໍໄດ້ເອົາລົດເຂົ້າແກ່ນັ້ນແກ່ນີ້ເຂົ້າມັນກະງ່າຍເນາະ ໄວ້ ຫົວ ຫົວ ຫົວທຳໄມ ຮາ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  ຫົວຮາ ຫງາຍຫຼັງຜົມ ເລື່ອງວຸ້ນໆ ພີ່ນ້ອງເອີຍ ຂົນໄມ້ສອງລົດນີ້ກໍເປັນສາມລົດ ຊຽນລ້ຽງກໍຈັບໂຍນໃສ່ໂຍນໃສ່ ແທ້ໆ ໄມ້ໜ້ອຍດຽວໜຶ່ງ ເທື່ອມາ ຜູ້ເດີມ ເທື່ອມາຈະຢາກເບິດລົດ ອັນນີ້ ໄວ້ມາຊິມອນຊວນແກ່ກັບໄປອີກ ຈັ່ງໄດ້ຂົນຫຼາຍລົດ ເພິ່ນວ່າ ເອົາ ເວົ້າໄປອີກແລ້ວ ຢາກຂົນຫຼາຍລົດ. ເຫັນຢູ່ຫາບ່ອນໄມ້ດຳໆນະ ບ່ອນຈູດ ຄ່ອຍໆ ໃສ່ເກຍໜຶ່ງຫຳ ເກຍໜຶ່ງ ເກຍໜຶ່ງ ເອົາປີ້ນລຳລົງນີ້ເລີຍບໍ່? ຄ່ອຍໆ ຄ່ອຍໆ ມັນຍັງໄປ ໂອ້ໂຫ ມັນຢາກໄປ ມັນດຶງຊຸດແຮງມາເລີຍ. ດຽວຊິກອງໆໄວ້ພີ່ນ້ອງ ແລ້ວໄວ້ຈູດວ່າມັນຕາຍເນາະ. ຈອດ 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 ຊິລົງກ່ອນ ດຽວຊິເຄຍສະຖານທີ່ໃຫ້. ໂອ້ຍ ນັ້ນຈອດຊັ້ນ ຕົງໄປ ຕົງໄປ ໄປອີກ ພໍ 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 ດັບ ດັບ ຖອດສະຫຼັກ ດັບ ດັບ ໃສ່ເກຍດັບແມ່ ຖອດສະຫຼັກອອກ. ເອົາໄດ້ ໄລ່ຍຸງແລ້ວເນາະ. ທີມງານນີ້ມີແຕ່ທັງເມື່ອຍທັງມ່ວນ ລອຍນຳລົດໂລດ. ຄັນຈ້າງເຂົາຂົນພັດ ມັນບໍ່ໄດ້ຂົນເອງພີ່ນ້ອງ. ຄັນຈ້າງຊີມອນ ພອນໄຊ ຍັງວ່າໄດ້ເມື່ອຍ. ຄັນຈ້າງເຂົານີ້ບໍ່ເມື່ອຍ. ຈັກຕົວໃດຄຸ້ມ ບໍ່ວ່າ ຮະ? ເນາະ ເຮົາເອງແຫຼະຢາກເມື່ອຍ ເປັນຈັ່ງໃດ ເຮົາດຸ ຄົນມັນດຸເຮີ້ຍ ຄົນຂະຫຍັນຢູ່ທີ່ໄຫນກໍລຳບາກ. ມັນອ້າ ມັນບໍ່ອ້າ ມັນຊິ ປານນະອ້າຍ ດຽວຖ້າເບິ່ງແຜນເຮົາ ເພິ່ນວ່າ ເອົ້າ ຂ້ອຍຊິບໍ່ຊ່ອຍເດີ ຂ້ອຍຊິຖ້າເບິ່ງແຜນຂອງຊຸມເຈົ້າ ເອົ້າ ຊຸມເຈົ້າ ລອງໃສ່ຫົວເບິ່ງດູ ຊຸມເຈົ້າຊິເອົາລົງແນວໃດມັນງ່າຍ ເອົ້າ ບໍ່ໃຊ້ແຕ່ແຮງເບິ່ງດູ ພຸ້ນ ຊິມອນຖອດສະຫຼັກ ລອງເບິ່ງໃຫ້ຖອດເບິ່ງດູ. ບໍ່ຍາກເດ້ ກໍໄຟຂີດໂລດ. ໂອ້ຍ ເວົ້າເບິ່ງເດີ ຄລິບນີ້ເດີ ລົດພໍ່ເຖົ້າສີເດີ ຫຼານເຈົ້າ ຫຼານເຈົ້າຊິເອົາກັບໄຟຕອກເລີຍ. ສຸດເດ້ ຜົມໄມ່ກ່ຽວ ຜົມໄມ່ລືມກ່ຽວ. ຊິມອນສະຫຼາດໂພດ ຊິເອົາກັບໄຟຕອກຄາລົດເລີຍ ບັດເມືອເດ້ຊະ ເອົາ ຄົນຮອບຕໍ່ໄປແບກ ຄົນຮອບຕໍ່ໄປເດ້ຊະ ອັນຮອບສຸດທ້າຍຊິຈູດຄືຢູ່. ເອົາຄັນໃໝ່ເດ້ ຮອບຕໍ່ໄປເອົາຄັນໃໝ່ ຄັນໃໝ່ຢູ່ເບິດພຸ້ນແຫຼະ. ບໍ່ດຶງ ດຶງຕົວເທິງພຸ້ນ ລອງດຶງຂຶ້ນໄປດຶງເທິງດູນີ້ ມອນ ນີ້ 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 ເອົາ ທຸບຂີ້ດິນໃສ່ໜ້າໝູ່ອີກເວີຍ ໂອ້ ເຮັດ ຖິ້ມລົງໃສ່ກອງ ແລ້ວກໍຍໍພາທ້າຍອອກບໍ່ໄດ້. ໂອ້ຍ ຂີ່ໄດ້ໜ້າ ປາດໂທ້ ພາທ້າຍຫັກກໍແມ່ນແລ້ວເນາະ ມີແຕ່ຜູ້ສະຫຼາດພີ່ນ້ອງ ເບິ່ງແດ່ ສະເຕັບການເວົ້າ ແຜນຊິມອນເຫັນບອກວ່າຍໍສະຫຼັກກັບຈູດລົດໄຖສອງຢ່າງ ແຜນເພິ່ນ ແຜນເພິ່ນໃຊ້ເດ້ ເພິ່ນໃຊ້ເຈົ້າ. ບໍ່ມີແຜນຫຍັງເລີຍ. ຕັ້ງແຕ່ອົກຫັກມານີ້ກໍສະໝົງສະໝອງໄປເບິດແລ້ວ. ໂອ້ ສະໝອງໄປເບິດແລ້ວ. ຄິດນຳແຕ່ເຂົາ ຫາກໍມີຜູ້ສາວເທື່ອດຽວໜຶ່ງກໍອົກຫັກ ໂອ້ຍ ແມ່ຮ້າຍ ແມ່ບອກນະບໍ່ໄດ້ຟັງ ຜູ້ສາວເວົ້າຄຳດຽວນະຟັງແທ້ໆ. ຈຳໄປຈົນຕາຍ. ເອີ ຈຳໄປຈົນຕາຍ. ແມ່ເວົ້າຂຶ້ນສຽງ ແມ່ໃຊ້ແປ້ນີ້ອັນນັ້ນ ຫື ຜູ້ສາວບອກ ເຮີ້ຍ ອັນນີ້ນະ ໄປໄວບໍ່ຄາດ ໂອ້ຍ. ເປັນເດືອນທີ່ຄືນໄປ. ຜູ້ເຂົາບໍ່ໄດ້ຄອດອອກມານະ ຟັງແທ້ ໆ. ແມ່ບອກຊື້ບັດໃຫ້ແດ່ ທັນໄດ້ ທັນໄດ້ທີ່ ທັນໄດ້ມື້ເຈົ້າ. ໄປ ຫຍັງກໍມອນ ຜູ້ສາວໃຊ້ເດິກໆ ທ່ຽງຄືນກໍໄປຊື້ບັດ. ຊື້ບັດຫັ້ນໃດ ຊື້ບັດໃຫ້ຜູ້ສາວນະ. ໂອ້ ແມ່ບອກວ່າຊື້ບັດມັນທັນຮອດ ໄປ. ໂອ້ ໄປ ແມ່ໃຊ້ ແທ້ໆ ເນາະ. ໂອ້ຍ ນ້ອງກໍ ເອີ ອ້າຍກໍແຊນ້ອງລະບາດ ບັກບັດລະເກົ້າ. ຄືປະໃຫ້ສອງຄົນນີ້ກໍຄືຊິບໍ່ແລ້ວດອກພີ່ນ້ອງ ວ່າບໍ່? ແບບເກັ່ງໆ ກັງໆ ກຸ້ງໆ ກຸ້ງໆ. ຂ້ອຍບອກແລ້ວ ເຫັນບໍ່ ຂ້ອຍຈັ່ງມານຳນະ. ມື້ອື່ນພຸ້ນຫຍັງແລ້ວ ເຈົ້າບໍ່ມານຳແລ້ວ. ໂອ້ຍ ເມືອກ່ອນເດີສະນະ. ມານຳເອົາແລ້ວແຕ່ ຄືຍ່າງເມືອກ່ອນ ບັກມອນ ຊິ ບໍ່ແມ່ນ ຢ່າເອີ້ນຊີມອນ ບັດນີ້ເອີ້ນຊີໂມ ບັກລັກຫົວເອີຍ ປ່ຽນຊື່ໂລດ ບັກຫ້າລັກຫົວ ຫ້າລັກຫົວ ໝູ່ຈົນຫັກ ຈ້າງມາຂົນໄມ້ເທື່ອດຽວໜຶ່ງກໍໄດ້ ໂພດໂພ. ສະຫຼຸບແລ້ວຈັກຄຸ້ມບໍ່ຄຸ້ມເດີພີ່ນ້ອງເອີຍ ຊີມອນກໍລັກຫົວບໍ່ອ້ອຍຫັກ ສຽງດັງປັງ ໂອ້ໂທ້ ລັກຫົວຈົນໝຸ່ນ. ໃຄແຕ່ລົດໄຖບໍ່ເປັນ ເຮືອນລົດໄຖບໍ່ເປັນຫຍັງ ແຮງ ເອີ ເວນອີກ ຊິໄດ້ສ້ອມລົດໄຖໃຫ້ລາວ. ດຽວຊິຟ້າວຂົນໄມ້ລົງກ່ອນພີ່ນ້ອງເນາະ ເວົ້າໂນ້ເຮົາມ່ວນກັນແລ້ວ ແລ້ວກໍດຽວຊິລີບຂົນລົງພີ່ນ້ອງ ປະເດັກໆ ສອງຄົນນີ້ຄືຊິບໍ່ແລ້ວດອກ ຄືຊິບ່າຍພຸ້ນແຫຼະຈັ່ງຊິແລ້ວ. ຈັ່ງໃດກໍຝາກເບິ່ງຄລິບເປັນກຳລັງໃຈ ເບິ່ງໂຄສະນາໃຫ້ເດີເນາະພີ່ນ້ອງເນາະ. ຄລິບນີ້ກໍຊິຂໍເກັບພາບໄວ້ສ່ຳນີ້ເດີເນາະ ໄປແລ້ວ ສະບາຍດີ. ໂອ້ຍ ມືກ້ອງກັນ. ພາກັນເວົ້ານົວຫົວມ່ວນຫຼາຍພີ່ນ້ອງເອີຍ. ມາຖິ້ມໄວ້ຢູ່ໃນນານີ້ລະ ໄວ້ບັດຍາມອັນໄມ້ຕາຍຈັ່ງຊິມາຈູດເນາະ. ພໍດີກໍຈູດຕື່ມກັນກັບໝູ່ມັນ.